ຫ້ອຍ. ແນວໃດ ອັນ ລືມແລ້ວບໍ່ ອັນເວົ້າຕອນມານະ? ໄປໄດ ໂຢ ລືມແລ້ວ ວ່າຊິຍັງຖາມຄືນຢູ່. ເພິ່ນວ່ານີ້ທຸກຄົນເອີຍ ປ້າ ຕັດຄລິບແລ້ວ ແລ້ວກໍມາວ່າ ເມື່ອຍຂະໜາດ ມາວ່າ ຄືຈະກິນຊອຍຈຸ ໄປກິນຊອຍຈຸແຕ່ດົນແລ້ວວ່າ ແມ່ນບໍ່? ເອີ ໄດ້ກິນແລ້ວ ໄດ້ກິນແລ້ວ. ແນ່ ມາເມື່ອຄືນນີ້ກະຊອຍຈຸ ທີມງານນັ້ນເອົາກ່ອນແລ້ວ ແຕ່ວ່ານຳມານຳຫຼັງ ເອົານຳຫຼັງ ຄັກຢູ່ ຄັກຢູ່. ແນ່ ເອີ ໄດ້ກິນສົມໃຈຢູ່. ນີ້ ພູດເຂີເດີທຸກຄົນເອີຍ. ໂອ້ ເຂີໄດ້ພູດ ຫົກພູດໄດ້ນີ້ ກໍຍັງເຂີເຕີບໄດ້ນີ້. ທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ FC ໝົດທຸກໆຄົນເນາະ. ຕອນເຊົ້າມື້ນີ້ເຮົາກໍຊິໄດ້ໄປລັດເສົາທຸກຄົນນະ. ພໍບາກມາປຸບ ຊິງໆໆ ຍັງຫາບາກກໍບໍ່ເຫັນ. ໄປເລີຍ ກໍຕິດຕາມຮັບຊົມນຳກັນນະທຸກຄົນ ວ່າມັນຊິໝານບໍ່ ຫຼືບໍ່ໝານ. ດຽວຖ້າກ່ອນ. ນົກຂຶ້ນມາໃໝ່ທຸກຄົນ ເຮົາຈະເຈາະເບິ່ງ ແລ້ວກໍອອກມານະ ອອກມາກິນ. ໂອ້ຍ ບໍ່ໄດ້ ເດີ ສັດໃຫຍ່ມາກິນທາງໃຕ້ກໍມີໄດ໋ ທາງລຸ່ມເດີ. ຕອນນີ້ເຮົາມາ ອັນ ພັກຢູ່ໂອ້ຍເດ້ທຸກຄົນ ເຄີຍເຫັນຫ້ອຍແຕ່ວ່າເລາະໂອ້ຍນີ້ ບໍ່ຕ້ອງມາ ລົງມາເລາະໂອ້ຍ ເລາະຕາມໂອ້ຍນີ້. ທາງມັນມານີ້ ອອກມາຈາກພຸ້ນ ອອກມາຈາກຫ້ອງ ອອກມານີ້. ເອົາໄປກໍບໍ່ພໍຫຍັງທຸກຄົນ ເຫັນແຕ່ຫ້ອຍ. ວັນນີ້ເຮົາກໍຈະເດີນທາງກັບທີ່ພັກ ເພາະວ່າຢ້ານທີມງານຖ້າ ຊິກັບບ້ານແລ້ວ. ມື້ນີ້ສອງຄືນແລ້ວທຸກຄົນ ກັບດັກກໍບໍ່ໄດ້ແລ່ນໃຫຍ່ໂຕໜຶ່ງ ກັບດັກ ຍັງບໍ່ທຳງານ ຍັງບໍ່ ຝົນບໍ່ຕົກ ຝົນຕົກ ໂອ້ຍ ໝູນີ້ ໂອເຄ ຫ້ອຍໝູຫຼາຍທຸກຄົນເອີຍ. ເດີນທາງກັບ. ນີ້ທຸກຄົນ ເຮົາເອົາໄວ້ດຽວນີ້ ຢ້ານມັນເນົ່ານີ້. ສ່ວນໂຕນີ້ຫ້ອຍໄວ້ແລ້ວນີ້ໄດ໋ ໃຫ້ນ້ຳເລືອດມັນອອກເດ້. ນີ້ ຍັງບໍ່ເນົ່າ ມັນຍັງນັ້ນ ເປັນຊີ້ນແບບວ່າຄືເກົ່າ ບໍ່ໄດ້ເນົ່າເລີຍ. ເກັບເອົາໂກດນ້ອຍເມືອໃສ່ທຸກຄົນ ຖ້າມີງານໃສ່ເນາະ. ຕອນນີ້ເຮົາມາຮອດທີ່ພັກແລ້ວທຸກຄົນ. ໂອ້ ບໍ່ໝານຫຍັງ ສ່ວນທີມງານເກັບເຄື່ອງເກັບຂອງແລ້ວຊິກັບລະ. ເບິ່ງສຳພາດນາຍທ່ານສຶກສາກໍເພິ່ນເວົ້າເພິ່ນຕອນມາ ແນວໃດ ອັນລືມຫຼືບໍ່ ອັນເວົ້າຕອນມານະ? ໄດ້ ໄດ້ ໂຢ ລືມແລ້ວ ອັນທີ່ຍັງຖາມຄືນຢູ່. ເພິ່ນວ່ານີ້ເດ້ທຸກຄົນເອີຍ ວ້າ ຕັດຄລິບແລ້ວ ແລ້ວກໍມາວ່າ ເມື່ອຍຂະໜາດວ່າ ເອີ ມາວ່າ ຄືຈະກິນຊອຍຈຸ ໄປກິນຊອຍຈຸແຕ່ດົນແລ້ວວ່າ ແມ່ນບໍ່? ເອີ ໄດ້ກິນແລ້ວ ໄດ້ກິນແລ້ວ ແນ່ ມາເມື່ອຄືນນີ້ກະຊອຍຈຸ ທີມງານນັ້ນເອົາກ່ອນແລ້ວ ແຕ່ວ່ານຳມານຳຫຼັງ ເອົານຳຫຼັງ ຄັກຢູ່ ຄັກຢູ່ ແນ່ ເອີ ໄດ້ກິນສົມໃຈຢູ່ ເຍີະກໍໄດ້ກິນໂລດ ຈ່າເຍີະກໍໄດ້ກິນ ຈ່າ ເມື່ອກ່ອນເຫັນຫອຍ ປຶ້ມ ຢ່າເຫັນນະ ຫອຍຢ່າເຫັນກະໂຕກໍໄດ້ເຫັນ ບັດນີ້ຈ່າເຍີະກໍໄດ້ເຍີະ ໄດ້ກິນສົມໃຈ ໂອ້ ຄັກຫຼາຍ ຄັກຫຼາຍ. ຍັງຢູ່ເດີທຸກຄົນເອີຍ ເອີ ຍັງເປັນ ຍັງເປັນໆຢູ່ນີ້ ຍັງບໍ່ຕາຍ ຂຶ້ນມາໃສ່ຫົວພູຕົວນັ້ນ ເຂົາກໍລົງອີກ ຕີງຢູ່ ມີແຕ່ ເອີ ແຫ້ງລະ ພຸ້ນແຫຼະ ກິນກັບ ເພິ່ນວ່າພິເສດໃສ່ໄປວ່າ ຕົວນົກນີ້ມັນບິນເກັ່ງໂລດວ່າ. ນີ້ ພຸດເຄີເດີທຸກຄົນເອີຍ ໂອ້ ເຄີໄດ້ພຸດ ຫົກພຸດໄດ້ນີ້ ກໍຍັງເຄີເຕີບໄດ້ນີ້ ດີຂາມາຕະລຸງນີ້ ເພຍໆ ຢ່າງດີມື້ນີ້ ນີ້ ໂຕ ເພກະເພນີ້ນະ ເພແລ່ນນີ້ນະ ມາທຸກຄົນມາ ເຂົ້ານຳກັນມາ ໂຕ ເອົາເສົາກ່ອນກັບ ໝານໆ ລອບໜ້າໂຕໃຫຍ່ກວ່ານີ້ ເອີ ໃຫ້ກູລອບແລ້ວ ບັດນີ້ມັນໝານລະເນາະ ລືມລະ ເລີ່ມໝານແລ້ວເດ້ ໂອ້ ລອບນີ້ໃຫ້ເກີດແຈ້ງເກີດລະ. ເປັນບັນຫາລະບົບແລ້ວດຽວນີ້ ລອບໜ້ານີ້ບໍ່ໄກເນາະ ບໍ່ໄກນັ້ນລະມາ ໄປເຮັດເພິ່ນໄດ້ບໍ່? ສອງຫົວໂດດໄດ້ ໄດ້ສອງຫົວເລີຍ ຄິດຫາຢູ່ຈັກມັນຊິແມ່ນໂຫ ໜູວາຍບໍ່? ກະເຫາະກໍຍັງຢູ່ໄດ້ເລີຍ ໂຫໄກ່ບໍ່? ກະຮອກນີ້ວ່າຫຼາຍບັດ ຈັ່ງໃດເນາະ ວ່າເຮົາຢູ່ຍິງແທ້ບໍ່ເຫັນຫຍັງ ບໍ່ເຫັນ ຫ້ອງແຊວໆ ກໍຫ້ອງ ເຮົາຈະຕອບ ບໍ່ ໜ້າຈະເປັນຕົ້ນໄມ້ມັນສູງ ມັນຢູ່ສູງ ມັນກິນມາໃຫ້ເດີ ບໍ່ມີກິນເຂົ້າເນາະ ກິນນະ ກິນແລ້ວກໍໄປ ຖ້າມັນກິນມາໃຫ້ຫຍັງ ອັນມັນເປັນໜັງມັນຈຸເຊື່ອກໍມີໄປ ກະຮອກບໍ່? ເອີ ຄືມີກົບມາໃຫ້ທາງນະ ນົກປ່າແຊບໆ ຈັດບາດລະໂຕເລີຍ ມີທາດ ມັນໄດ້ມາເຄີເດ້ ມັນຈຸເດີ້ ປິດນະ. ເຂົາທ່ານນີ້ມັນເປັນມືນະ. ໂອ້ ໃນນີ້ໄດ້ບໍ່ໄກ ກິນເຂົ້າກ່ອນ ຍັງຄືມາ ກິນເຂົ້າຄືມາກ່ອນນະ ມາກິນຄວາມຄຶດ ຄຶດຍາວເນາະ ເອີ ນັ້ນໆ ເລື່ອງ ເຂົາເວົ້າ ເຂົາເວົ້າ ແລະມັນຄຶດບໍ່ອອກ ລະຫວ່າງເພິ່ນກັບນ້ອງ ມື້ມາເບິ່ງກ່ອນ ຄົນນັ້ນອີກ ມາເບິ່ງເນາະ ເອີ ລືມເວົ້ານັ້ນ ມັນຊິຄຶດຢູ່ເດີບໍ່ ບໍ່ ເພື່ອນອັນນັ້ນກັນ ດຽວ ໃຫ້ຄົນຊິໄຕ່ເຂົ້າກ່ອນ ມຶງຈັ່ງກິນ ຄືພະເດ້ບໍ່ ຄືພະສັນນະ ໃຫ້ພະຊິໄຕ່ເຂົ້າກ່ອນ ມຶງຈັ່ງສັນ ຂາຍມັນກໍບໍ່ມີອະ ຕ້ອງໄດ້ເຂົາຊິໃຫ້ເຈົ້າໝົດໂຕໄປ ເຂົາບໍ່ເອົາແຕ່ຫົວມັນລະ ໃຫ້ນະ ນັ້ນລະ ບໍ່ໄດ້ເອື້ອມເລີຍ ນີ້ຄືໄດ້ບໍ່? ເອີ ກິນມັນໄດ້ ພັກເບຣກ. ອາຫານດີທັງໝົດເດ້ມັນ ກິນແລ່ນ ກິນໄກ່ປ່າ ແລ້ວບັດນີ້ ກິນປາ ປາຊືມ. ພາກັນນອນກ່ອນ ໄມ່ໄດ້ຈັ່ງເມືອ. ນອນແລ້ວ ຕື່ນແລ້ວກໍເມືອໂຕດຽວ. ຕື່ນແລ້ວກໍລົງໄປປັ່ນເອົາຊີ້ນໝູນຳຈຸເຂົາຍິງດີກວ່າບໍ່? ໝູຄັບ ກິນແລ້ວພັດນອນເນາະ ຕື່ນມາຖືໝູເມືອໝົດແລ້ວ ກະເທີນວ່າໝູເມືອໝົດແລ້ວ ລົງໄປຢາມແຫ້ວນະ ເພາະວ່າໄປເຖາະ ເຖິງຢູ່ ອາໂກເອີຍ. ຢູ່ຝັ່ງວຽງຈັນກວ່ານັ້ນກໍມີໄດ້ຮອດ ນ້ຳໜອງນີ້ກິນໄດ້ນະ. ເອົາເງິນຍ້າຍບ້ານນີ້. ເລື່ອງນັ້ນ ນີ້ນະ ທາງພຸ້ນມັນກໍມີ. ໄດ້ພໍດີເບິດ ໜັກເລີຍ ເອົາຂຶ້ນເອົາລົງເລີຍ. ມັນລະ ໄກ່ໜັກໄກ່ເພື່ອ ຍັງຕ້ອງໄປຈັກກໍຕ້ອງ ໄດ້ຍ່າງ ໄດ້ຍ່າງຫຼາຍຮອບແລ້ວນະ. ເອົາແຕ່ລາຄາໄດ້. ຜົມຢູ່ນີ້ນະຄຳ ໝູເນົາກໍໝູ ບໍ່ມາແຕ່ພຸ້ນນະ ສອງຂາໄດ້ຢູ່ ຫາບໆມາແລ້ວກະມາໄວ້ເຄິ່ງທາງຫັ້ນ. ໂອ້ໂຫ ອີກບໍ່? ວັດຕະກະມາຍມາ ພໍຄົນຢູ່ໄດ໋ ໄດ້ນະ. ນັ້ນລະ. ຂຶ້ນມາແລ້ວ ໄດ້ໝູເຄື່ອງຂອງກໍປະແລ້ວບັດນະ ເອົາເທົ່າໝູໂລດແລ້ວເມືອ. ແມ່ ໄປຕໍ່ແມ່ນກຄໍນະ ທ່ານແອດ. ເໝາະເລີຍ. ອ່ະ ກິນເຂົ້າອີ່ມແລ້ວກໍຊິໄດ້ກັບບ້ານທຸກຄົນ. ທີມງານເຮົາກັບໝົດແລ້ວ ກັບ 1,000 ອົງສາຄັນສຸດທ້າຍ. ອ່ະ ໄປ ເດີນທາງກັບນຳກັນທຸກຄົນ. ທາງ ໂອ້ ທາງກໍຍາກສົມຄວນວ່າ. ທາງຮົກຂອງຄົນ ຄົນເອີຍ ໄປໄດ້ໄປບໍ່ໄດ້ທາງມັນນີ້. ໄປແຕ່ພຸ້ນຕາພື້ນຄົນເອີຍ. ຊີວິດລົງມາຮອດດ່ານແລ້ວ ຕັ້ງຍາກໄດ໋ ຕໍ່ໄປກໍຍາກແລ້ວ. ທຸກຄົນ ສ່ວນທີມງານເຮົາເນາະ ມາຮອດແລ້ວກໍແວະໃຜແວະມັນ ເມືອບ້ານໃຜບ້ານມັນເນາະ. ເພິ່ນວ່າໃກ້ຄົນມັກໝາກໍມານຳເຮົານີ້ ແຕ່ວ່າແວະຢູ່ນີ້ ເພິ່ນນີ້ ທາງນີ້ ກຳລັງມາຢູ່. ບໍ່ໃກ້ຄົນມັກໝາ ໄປທາງໃດມານະ? ໃສໝາໄປທາງໃດລະ? ມານຳຫຼັງ. ໝາມານຳຫຼັງ. ແລ່ນນຳຫຼັງ. ພຸ້ນກັບພຸ້ນ ເຮົາກັບພີ້ນີ້. ເອົາກັນນະ ກັນນະ ຫົກກັນ. ໝາເຮົາຍັງມາ. ທຸກຄົນ ມາຮອດນີ້ກໍບໍ່ມີຫຍັງຫຼາຍເນາະ ສຳລັບຄລິບວິດີໂອນີ້ກໍຊິໄດ້ຈົບພຽງເທົ່ານີ້ນະທຸກຄົນນະ. ຂໍຂອບໃຈນຳທຸກຄົນນະທີ່ມາຕິດຕາມ ແລະ ຮັບຊົມເນາະ. ຕິດຕາມຄລິບວິດີໂອຕໍ່ໄປ. ຂໍຈົບແລ້ວ ຂອບໃຈພີ່ເຂັ້ມແຂກທຸກໆຄົນເດີ.